ບິ່ງໃນຖານະ ສະບາຍດີ ງານການພີ່ນ້ອງ ຢາກປະກອບ ເຂົ້າສູ່ປະກອບເລີຍພີ່ນ້ອງເອີຍ ປະກອບວົງກົບເລີຍພີ່ນ້ອງ ວັນນີ້ ອັນນີ້ເປັນວົງໃຫຍ່ພີ່ນ້ອງເອີຍ ກຳລັງແລ່ນຫ້ອງ ວົງໃຫຍ່ ຕາມຂະໜາດພີ່ນ້ອງ ຖ້າຕ້ອງການນີ້ບອກມາເດີພີ່ນ້ອງເດີ ກັບຊ່າງເມືອງເດີ ໄມ້ເຈົ້າຂອງກໍໄດ້ ຫຼືວ່າໄມ້ຊ່າງເມືອງກໍໄດ້ພີ່ນ້ອງ ອັນນີ້ຄືອາຊີບຂອງຊ່າງເມືອງພີ່ນ້ອງ ຕ້ອງໄດ້ເຮັດໄດ້ທຳ ຢູ່ກັບກົບນີ້ ເຄື່ອງຂອງພາຫະນະນີ້ແຫຼະ ຢາກໄດ້ວົງກົບບານປະຕູບອກມາພີ່ນ້ອງ ກັບຊ່າງເມືອງ ຫຼືໄມ້ເຊັນ ໃຫ້ເລື່ອຍໃຫ້ ໄມ້ເຈົ້າມີໄມ້ແລ້ວຢາກເລື່ອຍກໍເລື່ອຍໃຫ້ໄດ້ພີ່ນ້ອງ ຖ້າບໍ່ມີໄມ້ ຢາກໃຫ້ເຮັດໃຫ້ກໍເຮັດໄດ້ພີ່ນ້ອງ ເຮັດໄດ້ທຸກຢ່າງ ງານປູນງານໄມ້ພີ່ນ້ອງ ສັ່ງໄດ້ພີ່ນ້ອງ ຕັດໂຄງຫຼັງຄາ ຕັ້ງເສົາເທຄານ ເຮັດເດີພີ່ນ້ອງເດີ ຊ່າງເມືອງ ຕ້ອງໄດ້ເຮັດ ຕ້ອງໄດ້ທຳພີ່ນ້ອງ ບໍ່ໄດ້ຢູ່ຊື່ໆຄູ່ມື້ພີ່ນ້ອງ ນີ້ ຕ້ອງໄດ້ເຮັດ ທີມງານເຮັດເປັນທີມເດີພີ່ນ້ອງ ຕ້ອງໄດ້ເຮັດເປັນທີມ ຕ້ອງໄດ້ເຮັດເປັນທີມ ອັນນີ້ຂັ້ນຕອນແລ່ນຫ້ອງມັນພີ່ນ້ອງ ວ່າເຮົາຈະໄດ້ຄວາມເລິກເທົ່າໃດ ໜາເທົ່າໃດ ຕ້ອງໄດ້ໃສ່ແບບ ຕ້ອງໃຫ້ມັນຖືກຕ້ອງພີ່ນ້ອງ ແບບນັ້ນເດີພີ່ນ້ອງ ແບບນັ້ນພີ່ນ້ອງ ອັນນີ້ຄວາມຍາວມີຢູ່ 2 ແມັດ 2 ແມັດ 20 ພີ່ນ້ອງ ລວງຍາວ 2 ແມັດ 20 ລວງກວ້າງແມັດ 20 ຍາວ 2 ແມັດ 20 ກວ້າງແມັດ 20 ບາງຄົນກໍມັກ 80 ພີ່ນ້ອງ ມັກແມັດ ສ່ວນຫຼາຍ 80 ພີ່ນ້ອງ ຄົນຊ່າງເມືອງ 80 80 ຫຼືແມັດ 20 ບານໃຫຍ່ແມັດ 20 ບານກາງໆ 80 ສູງ 2 ແມັດພີ່ນ້ອງ ໂຕໃດ ໂຕໃດ 80 ເດ້ ໂຕໃດແມັດ 20 ໂຕນີ້ແມັດ 20 ໂຕນີ້ 80 ອັນນີ້ບານໃຫຍ່ພີ່ນ້ອງ ບານໃຫຍ່ກຳລັງປະກອບ ແລ້ວກໍປອງອຽມ ແລ້ວແຕ່ສັ່ງພີ່ນ້ອງ ບາງຄົນກໍມັກແມັດໜຶ່ງ ບາງຄົນກໍມັກລວງສູງແມັດ 20 ອີງຕາມເຮືອນພີ່ນ້ອງ ເຮືອນທີ່ວ່າຂະໜາດໃຫຍ່ ເຮົາກໍຕ້ອງໃສ່ແມັດ 20 ພີ່ນ້ອງ ຖ້າແບບກາງໆ ເຮົາກໍໃສ່ແມັດໜຶ່ງ ແບບນັ້ນແລ້ວເຮົາຕ້ອງຫານເນື້ອທີ່ຂອງເຮືອນພີ່ນ້ອງເບິ່ງ ບາງຄົນກໍວ່າເຮັດຊ່ຳໃດຊ່າງເມືອງ ມັນຈັ່ງພໍດີເໝາະສົມ ຖ້າເຮືອນຫຼັງໃຫຍ່ ອັນຄວາມສູງນີ້ບາງທີຊັ້ນໜຶ່ງກໍຢ່າພີ່ນ້ອງ ແຕ່ລວງສູງຫັ້ນມັນຢູ່ທີ່ 4 ແມັດປາຍ ມັນເໝາະສຳລັບແມັດ 20 ເດີພີ່ນ້ອງເດີ ຖ້າແມັດໜຶ່ງນີ້ມັນບໍ່ເໝາະສົມພີ່ນ້ອງ ອັນນີ້ຄຳອະທິບາຍຂອງຊ່າງເມືອງພີ່ນ້ອງ ເອົາ ຊ່ຳນີ້ລະພີ່ນ້ອງ ບາຍບາຍ.